ທີ 47 ເຂົ້າໜຽວສຽງແຄນ. ຮັລໂຫຼ. ສະບາຍດີ ເຮົາວົງເຂົ້າໜຽວສຽງແຄນເນາະ ມາພົບກັນອີກແລ້ວເນາະ ຂໍກຳລັງຈິດກຳລັງໃຈນຳບັນດາທ່ານຜູ້ຊົມ ພ້ອມດ້ວຍຄະນະກຳມະການເນາະ. ສຸດງາມຍາມແລງ ແດນອິດສະຫຼາ ພູຜາປ່າດົງ ທົ່ງພະນາເປັນຕາມສອງ ດອກໄມ້ສາບສອນ ແສງສະອອນສົ່ງກິ່ນຫອມຫວນ ສົນສັດທັງປວງ ມີສິດເສລີ. ເຮີ້ຍ ຂໍສຽງ ຂໍສຽງ ຈະ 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 ຈະ. ຄວາມສາມັກຄີເປັນພີ່ນ້ອງດຽວ ຕໍ່ສູ້ເດັດດ່ຽວສ້າງຊີວິດໃໝ່ ແມ້ມືດຜ່ານໄປ ສີສົດໃສເຂົ້າມາແທນທີ່ ດິນແດນແຫ່ງນີ້ສູ່ທີ່ລ້ຳຄ່າ ເລືອດເທບໂທເປັນທ່າແດນທົ່ວໂລກ ເສຍສະຫຼະສູ້ຊົນ ຫາກແພ້ໄປນີ້ ເຂດປົດປ່ອຍນີ້ ຈະຮັກສາສັກສີ ແດນລັດສະໝີ ໄປທົ່ວແດນລາວ. ເຮີ້ຍ ເອົາສຽງ ສຽງ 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 ຂວາ ຂວາ ຈະ ຂໍສຽງແດ່. ຂອບໃຈຫຼາຍ ຈະ ເອີ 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 ເຮີ້ຍ. ສາມັກຄີເປັນພີ່ນ້ອງດຽວ ຕໍ່ສູ້ເດັດດ່ຽວສ້າງຊີວິດໃໝ່ ແມ້ມືດຜ່ານໄປ ສີສົດໃສເຂົ້າມາແທນທີ່ ດິນແດນແຫ່ງນີ້ສູ່ທີ່ລ້ຳຄ່າ ເລືອດເທບໂທເປັນທ່າແດນທົ່ວແຫ່ງຫົນ ເສຍສະຫຼະສູ້ຊົນ ຫາກແພ້ໄປນີ້ ເຂດປົດປ່ອຍນີ້ ຈະຮັກສາສັກສີ ແດນລັດສະໝີ ໄປທົ່ວແດນລາວ ເຂດປົດປ່ອຍນີ້. ໄປໃນທົ່ວແດນລາວ. ເຮີ້ຍ. ເຮີ້ຍ ເຮີ້ຍ ເຮີ້ຍ. ສຽງ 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 ສຽງ. ຂອບໃຈ ຂໍຂອບໃຈ. ທີ 47 ເຂົ້າໜຽວສຽງແຄນ ເນາະ ທີມນີ້ຈາກອ້າຍບູຣາຕິໂນ. ກຸ້ງນາງ ຂໍເວົ້າກ່ອນກຳມະການເນາະ ຊົມເຊີຍເດີ ເຮັດຕາມບອກເລີຍ. ເຊີນດ້ານໜ້າເລີຍເດີ. ເຊີນເລີຍ ເຊີນເລີຍ. ນັກຮ້ອງນຳຍັບໄປທາງກຸ້ງນາງກໍໄດ້ເດີ ຢູ່ຂ້າງຫຼັງເພິ່ນດີແທ້ດີວ່າ. ນັກຮ້ອງນຳມາຢືນຢູ່ພີ້ໄວໆ ດຽວນີ້. ໂອ້ຍ ຄະນະກຳມະການ ກຳມະການວ່າແນວໃດເນາະ? ເປັນເພງແດນແຫ່ງອິດສະຫຼະ ທີ່ຟັງແລ້ວກະຄຶກຄື້ນມ່ວນຊື່ນ. ທຸກຕຳແໜ່ງເຮັດອອກມາໄດ້ຄ່ອນຂ້າງທີ່ຈະດີ. ໂດຍສ່ວນຕົວແລ້ວຖືວ່າມັກນັກຮ້ອງ ມີບຸກຄະລິກທີ່ເປັນສິນລະປິນເຕັມໂຕ ມີຄວາມສາມາດເອັນເຕີເທນ ເປັນທຳມະຊາດ ແລະ ອ້າຍຢາກບອກວ່າເຈົ້າກຳລັງມາຖືກທາງແລ້ວໃນການຮ້ອງເພງ ຮູ້ເປີດປາກເປີດຄໍ. ອີກບໍ່ດົນສຽງເຈົ້າຊິແຂງແຮງຂຶ້ນກວ່ານີ້ເນາະ. ອາດຈະມີບາງໂນດທີ່ເຈົ້າຍັງແກວ່ງໆຢູ່ໜ້ອຍໜຶ່ງເນາະ ກໍຖືວ່າເຮັດໄດ້ດີສົມຄວນ. ກໍເປັນກຳລັງໃຈໃຫ້ ແຕ່ກໍຕ້ອງເບິ່ງຜູ້ອື່ນ. ຂອບໃຈ. ຮູ້ສຶກວ່າຈະເປັນເອກະລັກເລີຍເນາະ ປະມານ 80 ເປີເຊັນຂອງວົງດົນຕີນີ້ຈະແດນແຫ່ງອິດສະຫຼະເລີຍ ຕ່າງແຕ່ວ່າຊິມາເປັນເວີຊັນໃດຊື່ໆ ແລ້ວກະສຽງຂອງນັກຮ້ອງແຕ່ລະຄົນນີ້ຈະສະກົດໃຈຄົນເບິ່ງໄດ້ໜ້ອຍຫຼາຍສ່ຳໃດ. ແຕ່ສຳລັບໃນເວີຊັນຂອງເຂົ້າໜຽວສຽງແຄນ ສະກົດໃຈພວກເຮົາໄດ້ ຄະນະກຳມະການທຸກໆຄົນນີ້ກະສາມາດເບິ່ງແລ້ວກະເພີນໄປນຳ ແລ້ວກະຮູ້ສຶກວ່າເປັນອີກເວີຊັນໜຶ່ງທີ່ມ່ວນເນາະ ດ້ວຍຄວາມເອັນເຕີເທນຂອງນັກຮ້ອງທີ່ອາດຈະມາດນິ່ງໆ ແຕ່ກະສາມາດທີ່ຈະເຮັດໃຫ້ເຮົານີ້ເຂົ້າໄປຢູ່ໃນໂລກແຫ່ງແດນອິດສະຫຼະໂຕນັ້ນໄດ້ເນາະ ແລ້ວກະເປັນກຳລັງໃຈໃຫ້ວົງນີ້ ເພາະວ່າມາ 3 ປີແລ້ວແມ່ນບໍ່? 3 ປີເລີຍ 2 ວ່າ 2 ປີເນາະ ທີ່ເຮົາເຫັນໄດ້ຍິນຊື່ນີ້ມາ ແລ້ວກະບໍ່ທໍ້ຖອຍ ແລ້ວກະເຫັນເຖິງການພັດທະນາຂອງວົງເນາະ ແຕ່ລະຄົນຖືໄດ້ວ່າມາພ້ອມກັນກັບຄວາມໝັ້ນໃຈທີ່ຫຼາຍຂຶ້ນ ແລ້ວກະຖືວ່າການພັດທະນາທີ່ຫຼາຍຂຶ້ນ. ຖ້າວ່າບໍ່ຢຸດວົງ ບໍ່ຢຸດພັດທະນາເນາະ ຮັບຮອງວ່າໄປໄກກວ່ານີ້ອີກເນາະ ເປັນກຳລັງໃຈໃຫ້. ເວົ້າກັນເບິດແລ້ວເດ້ ເອົາຫຍັງເວົ້າບັດນີ້ນະ. ຊົມເຊີຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ເນາະ ແລະຂອບໃຈເຂົ້າໜຽວສຽງແຄນເດີ ດີທີ 47 ນັ້ນເອງ ພັກຜ່ອນໄດ້. ນີ້